ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເໝິດສຸຄົນເນາະ. ມື້ນີ້ບ່າວພອນຊິມານຳສະເໜີເນາະທຸກຄົນ ເດັກນ້ອຍເນາະ ອາຍຸ 13 ປີ ພໍ່ແມ່ພີ່ນ້ອງ ແຕ່ໄດ້ຜົວ 49 ປີເນາະ. ທຸກຄົນຄິດວ່າແນວໃດ? ມຸມມອງບ່າວພອນນີ້ຄິດວ່າຍັງນ້ອຍເກີນໄປເນາະທຸກຄົນເນາະ. ຖ້າວ່າຢູ່ໄທນີ້ແບບນີ້ອາດຊິໂດນຈັບກໍໄດ້ເນາະ ເພາະວ່າຜິດ ພ.ລ.ບ. ເນາະທຸກຄົນ. ບໍ່ແມ່ນ ພ.ລ.ບ. ເນາະ ເຂົາຮຽກວ່າອີ່ຫຍັງນະທຸກຄົນ? ກົດໝາຍຄຸ້ມຄອງເດັກເນາະ ນັ້ນແຫຼະພໍ່ແມ່ພີ່ນ້ອງ. ໂອ້ ບ່າວພອນເຫັນ ບ່າວພອນກໍຕົກໃຈພໍ່ແມ່ພີ່ນ້ອງເອີຍ. ອາຍຸ 13 ປີ ແຕ່ໄດ້ຜົວ 49 ປີ. ເພິ່ນບອກວ່າເອົາມາລ້ຽງເອົາທຸກຄົນເນາະ. ມີບໍ່ພໍ່ແມ່ພີ່ນ້ອງ? ເອົາເດັກນ້ອຍມາລ້ຽງເອົາວ່າຊີ້. ເກີດມາ ບ່າວພອນຫາກໍເຄີຍເຫັນເນາະພໍ່ແມ່ພີ່ນ້ອງ. ແມ່ທັງຄອບຄົວຜູ້ຍິງນະ ມອບໃຫ້ເນາະ ມອບໃຫ້ຜູ້ຜົວນີ້ ວ່າໄປເຮັດວຽກເຮັດຫຍັງຊ່ວຍ ແລ້ວກະເອົາລູກໃຫ້ເນາະ ພໍ່ແມ່ພີ່ນ້ອງເອີຍເນາະ. ຊຶ່ງນີ້ກະເກີດຢູ່ປະເທດລາວເນາະ ພໍ່ແມ່ພີ່ນ້ອງ ແຕ່ວ່າຊິເປັນຄົນແບບວ່າຊົນເຜົ່າມົ້ງ ຊົນເຜົ່າຫຍັງສັກຢ່າງເນາະ ພໍ່ແມ່ພີ່ນ້ອງ. ເຖິງຈະຊົນເຜົ່າຫຍັງກໍຢ່າ ບ່າວພອນມອງວ່າຍັງເດັກນ້ອຍເກີນໄປເນາະທຸກຄົນ. ນັ້ນແຫຼະ ດຽວບ່າວພອນຊິເປີດຄລິບເນາະ ແລ້ວກັບຮັບຊົມໄປພ້ອມໆກັນ ພໍ່ແມ່ພີ່ນ້ອງ. ອັນຜູ້ນ້ອຍໆນີ້ແມ່ນຫຼານເພິ່ນຕິ? ເອີ ແມ່ນຫຼານ. ເອີ ແມ່ນນ້ອງເພິ່ນ. ແມ່ ອັນນີ້ລູກເຂີຍເນາະ. ເອີ ອາຍຸ 9 ປີແລ້ວ ຜູ້ຊາຍ. ແລ້ວລູກຊາຍຜູ້ທີສອງ ຜູ້ຫຼານ. ໂດຍໆ ແມ່ເຈົ້າໄດ້ຈັກປີລະ? ແມ່ຍາຍເຈົ້ານີ້ ເອີ ແມ່ນາຍເຈົ້ານີ້. ອໍ ກໍຈະໄດ້ 35 ບໍ່ ບໍ່ ຄິດບໍ່ໄດ້. ຕອນເຮົາໄປສອນນັກຮຽນນີ້ຍັງນ້ອຍ ນ້ອຍ ອໍ ຈະແມ່ນມີ 9 ປີນະ. ສະແດງວ່າແມ່ຍາຍເຈົ້ານີ້ອາຍຸນ້ອຍກວ່າເຈົ້າເດ້ເນາະ. ໂອ້ ນ້ອຍ ໂອ້ ສອນນັກຮຽນຍັງບໍ່ເຂົ້າຮຽນເທື່ອ. ແຕ່ວ່າເອີ້ນແມ່ນີ້ຕາມເມຍເນາະ. ເອີ ເຖົ້າແກ່ແລ້ວ. ໂອ້ ເຖົ້າແກ່ໄດ້ເມຍນ້ອຍເນາະ. ເອີ ອັນ ຖາມແດ່ ອັນເພິ່ນປົກຫົວນີ້ເພິ່ນເປັນຫຍັງເດ້? ບໍ່ເປັນຫຍັງກະ? ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ມີຜົມຊື່ໆ. ເອີ ມັນເຄີຍ ເອົາອອກກໍໄດ້ອະ. ເອົາອອກກໍໄດ້ ມັນບໍ່ ລອງຖາມເພິ່ນເບິ່ງ. ກໍປະການຈິບເຫຼົ້າຈ້ະ ນີ້ມັນຈິບເຫຼົ້າ ລອງອາຍເບິ່ງ ໄປແມ່ນຈິບເຫຼົ້າ ກົ້ມໜ້າຢູ່. ບໍ່ ແຕ່ວ່າອາຍກໍບໍ່ອອກກໍໄດ້. ໂດຍ ໂດຍ ຖາມຊື່ໆ. ບໍ່ຄິດວ່າຫົວເພິ່ນເປັນຫຍັງບໍ່ຫັ້ນນະ? ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ປົກກະຕິ ແຕ່ມັນເຄີຍນະ. ອໍ ເຄີຍຊື່ໆຕິ. ເຄີຍ ອາຍຸ 13 ປີ ພໍ່ແມ່ພີ່ນ້ອງ. ໂດຍໆ ມັນຄົນອາຍເນາະ ມັນເອົາພັນປູກຫົວ. ເຄີຍ. ຖ້າຢູ່ໄທນີ້ຕິດຄຸກເດ້ ພໍ່ແມ່ພີ່ນ້ອງເນາະ. ດຽວຈະເອົາຂະໜົມໃຫ້ນ້ອງເພິ່ນ ໃຫ້ນ້ອງເພິ່ນ ບາງທີນ້ອງເພິ່ນອາດຈະບໍ່ຢ້ານເຮົາຫັ້ນນະ. ເກີດມາບ່າວພອນຫາກໍເຄີຍເຫັນ ພໍ່ແມ່ພີ່ນ້ອງເອີຍ. ມັນແມ່ນຢູ່ບໍ່ແບບນີ້? ທຸກສິ່ງທຸກຢ່າງນີ້ ການລ້ຽງ ການເບິ່ງແຍງເມຍ ຫຼືວ່າທາງອັນ ເອີ ເຂົາມາກິນເຂົ້ານຳເຮົາຕະຫຼອດ. ຂຶ້ນກັບອ້າຍໝົດເນາະ. ເອີ ຂຶ້ນກັບອ້າຍ. ອໍ ອ້າຍເປັນຜູ້ເບິ່ງແຍງເນາະ. ເອີ ເບິ່ງແຍງເຂົາ ເອົາມາລ້ຽງເອົາທຸກຄົນ. ເບິ່ງແຍງກັບມັນພໍ່ມັນແມ່ເນາະ. ອໍ ລູກເຂີຍກໍຕ້ອງເບິ່ງແຍງເນາະ. ເອີ ເຂົາກໍມັນຄົນກຶກເດ້ ຄົນຈານີ້. ຄົນຈາ ຄວາມໝາຍຂອງອ້າຍແມ່ນບໍ່ຮູ້ໜັງສືເນາະ. ເອີ ບໍ່ແມ່ນ ເວີຍ ຕັ້ງເປັນຄົນຢາກຈາງ ຈາຄືແບບ ຄົນປາກຊາ. ບໍ່ເຕັມຮ້ອຍ ບໍ່ເຕັມຮ້ອຍ. ໂດຍ ໂດຍ ທາງພໍ່ທາງແມ່ບໍ່? ເອີ ທາງພໍ່ຄືກັນ. ອໍ ໂດຍ ເອົານ້ອງ ເອົາຂະໜົມ ຂະໜົມ. ຂອບໃຈເບິ່ງເປັນບໍ່? ຂອບໃຈ ອວດເຈົ້າ ຈະໄດ້ອວດເຈົ້າ ເປັນບໍ່? ບອກນ້ອງຂອບໃຈແດ່. ອວດເຈົ້າ. ໂດຍ ດຽວນີ້ເລີ່ມລຶ້ງແລ້ວ ດຽວນີ້ນະ. ບໍ່ຕ້ອງອາຍເດີ ບໍ່ຕ້ອງອາຍ. ເມື່ອກີ້ກໍເອົາເງິນໃຫ້ໜ້ອຍໜຶ່ງເນາະ. ແມ່ນ ເຈົ້າໜ້າທີ່ເພິ່ນມາ ເພິ່ນກໍບໍ່ເຮັດຫຍັງດອກ. ບໍ່ແມ່ນ ເຂົາກໍນັບຖື ໂອ້ ເຂົາກໍຮັກແພງທີ່ວ່າ ໂດຍ ມັນພໍ່ກັບແມ່ເນາະ ມາຫຼອກເທື່ອໜຶ່ງ. ພໍ່ແມ່ມັນຫຼອກ. ເອີ ຄຳຕົວະນຸ່ງຊົງເສື້ອຕຳຫຼວດມາ ມັນຫຼອກເທື່ອໜຶ່ງແລ້ວມັນຢ້ານເລີຍນະ. ອໍ ເປັນໄຂ້ໄດ້ 10 ປາຍມື້ພຸ້ນເນາະ. ເອົາ ເປັນຫຍັງຄືຢ້ານເຈົ້າໜ້າທີ່ເດ້? ກໍມັນຢ້ານເທົ່ານັ້ນມາ ໂອ້ ເນາະ. ກໍຄືເພິ່ນຍັງເປັນເດັກນ້ອຍ ຢູ່ບ້ານເຮົາກໍຄືກັນ ຄູຄິວ ບາງເທື່ອເດັກນ້ອຍເພິ່ນມັກໄຫ້ມັກເອີຍ ກໍວ່າ ເອີ ຕຳຫຼວດຈະມາຈັບ ທະຫານຈະມາຈັບ ແບບນີ້ນະ. ອັນພໍ່ກັບແມ່ນີ້ເຂົາເຫັນດີເອົາແລ້ວ ແຕ່ບັດນີ້ພີ່ນ້ອງເຂົາວ່າມັນນ້ອຍໂພດ ກໍບໍ່ເອົາ. ອໍ ພໍ່ແມ່ໃຫ້ມາເອົາເນາະທຸກຄົນ ແຕ່ວ່າຍາດຕິພີ່ນ້ອງກໍບໍ່ພ້ອມນະ ພໍ່ແມ່ພີ່ນ້ອງເອີຍ. ເອີ ກໍໄຂ້ຄົນໜຶ່ງແລ້ວ ບັດນີ້ເດ້ ຈີນເຂົາຕີມັນ ດຽວນີ້ເຂົາຫ່າງມາແລ້ວ. ນາະ ຄັນຢ້ານຄົນມາແລ້ວຢ້ານເອົາໄປຂາຍໃຫ້ຈີນ. ແມ່ນແລ້ວ. ໂດຍ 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 ໂດຍ. ພໍ່ແມ່ພີ່ນ້ອງຄິດວ່າແນວໃດເນາະ? ບ່າວພອນຄິດວ່າຍັງເດັກເກີນໄປເນາະ 13 ປີ. ໂອ້ ແບບນີ້ກໍມີບໍ່ ພໍ່ແມ່ພີ່ນ້ອງ ເອົາມາລ້ຽງເອົາເນາະ. ນີ້ບ່າວພອນຫາກໍເຄີຍເຫັນເປັນຄັ້ງແລກເດ້. ຊ່າງເປັນທຸກຄົນເອີຍ ເອົາມາລ້ຽງເອົາຄືລູກ ມັນແມ່ນບໍ່? ບໍ່ແມ່ນ. ຖ້າຢູ່ໄທນີ້ເຂົາຫາວ່າຫຼໍ່ລວງເດັກໄດ໋ແບບນີ້ເນາະ ພໍ່ແມ່ພີ່ນ້ອງເນາະ. ຖ້າຢູ່ໄທນີ້ບໍ່ໄດ້ເນາະ ຜິດກົດໝາຍເນາະ ເພາະວ່າຢູ່ປະເທດໄທເພິ່ນມີກົດໝາຍຄຸ້ມຄອງເດັກ. ຢູ່ປະເທດລາວບ່າວພອນບໍ່ຮູ້ວ່າມີຫຼືບໍ່ເນາະ. ໜ້າຈະບໍ່ມີ ອາດຊິຈະມີຫຼືບໍ່ມີ ບ່າວພອນບໍ່ຮູ້ເນາະທຸກຄົນ ເລື່ອງກົດໝາຍບ່າວພອນບໍ່ຮູ້ເນາະ. ແຖມເພິ່ນຍັງເປັນຄ້າຍໆແບບຊົນເຜົ່າມົ້ງອີ່ຫຍັງສັກຢ່າງ ແຕ່ວ່າກໍເຜົ່າມົ້ງເຜົ່າຫຍັງກໍຢ່າ ເພາະວ່າຖ້າຢູ່ໃນປະເທດລາວ ມັນກໍຕ້ອງແບບຂຶ້ນກັບປະເທດລາວແຫຼະເນາະ ພໍ່ແມ່ພີ່ນ້ອງ. ນັ້ນແຫຼະ ເກີດມາບ່າວພອນກໍບໍ່ເຄີຍເຫັນເນາະ ຜູ້ເຖົ້າເອົາເດັກນ້ອຍ. ໂອ້ ຖ້າເປັນພໍ່ແມ່ພີ່ນ້ອງກໍຊິເອົາລົງຢູ່ບໍ່ເນາະ? ແຕ່ບ່າວພອນມັນກໍບໍ່ແມ່ນວ່າ ມັນບໍ່ສົມຄວນເນາະ. 17 18 ກໍຍັງພໍວ່າເນາະ ພໍ່ແມ່ພີ່ນ້ອງ 13 ປີ ອັນນີ້ເອົາມາຢູ່ນຳຫຼາຍປີໄດ໋ນີ້ ນ້ອຍກວ່ານີ້ ເອົາມາປະມານ 10 ປີພຸ້ນບໍ່ຈັກ 11 12 ປີພຸ້ນບໍ່ຈັກ ພໍ່ແມ່ພີ່ນ້ອງ ເພິ່ນວ່າເອົາມາລ້ຽງເອົາເອງເນາະ. ເນາະ ຊ່າງເປັນເນາະ. ຖ້າເປັນຄົນລ່ຳຄົນລວຍຫຍັງແບບນີ້ກໍຍັງພໍວ່າເນາະ ຖານະກໍບໍ່ໄດ້ວ່າຊິລວຍເນາະ ກໍເປັນຄົນທຸກຍາກຫາເຊົ້າກິນຄ່ຳຄືກັນເນາະທຸກຄົນ. ແຕ່ວ່າພໍ່ແມ່ທັງຜູ້ຍິງນະ ເອົາມາຝາກນຳເນາະທຸກຄົນ ແບບຜົວເພິ່ນນະໄປເຮັດວຽກເຮັດງານຊ່ອຍເນາະ. ໂອ້ ແບບນີ້ກໍເປັນເນາະ ພໍ່ແມ່ພີ່ນ້ອງ. ບ່າວພອນກໍເຖິງຈະຢູ່ປະເທດລາວ ບ່າວພອນຫາກໍເຫັນເນາະ ຫາກໍເຫັນຄລິບເປັນຄັ້ງແລກ ພໍ່ແມ່ພີ່ນ້ອງເອີຍ. ເອົາເດັກນ້ອຍເປັນເມຍເນາະ ຢູ່ລາວນີ້ກໍຫຼາຍເດ້ ເອົາເດັກ 12 13 ເນາະ ຜູ້ເຖົ້າເອົາເດັກນ້ອຍກໍມີເນາະ. ຖ້າຄືຢູ່ໄທຍັງວ່າ ເອົາເດັກນ້ອຍກໍ 18 19 ກໍຍັງເປັນເລື່ອງປົກກະຕິ ພໍ່ແມ່ພີ່ນ້ອງ. ພົ້ນວຸດທິພາວະຫຍັງໄປແລ້ວເນາະ ຫຼືວ່າຮອດກົດເກນທີ່ເພິ່ນອະນຸຍາດໃຫ້ມີຜົວມີຫຍັງໄດ້ ມີຄອບຄົວໄດ້ ອັນນີ້ກໍຍັງວ່າໄປຢ່າງເນາະ ພໍ່ແມ່ພີ່ນ້ອງ. ອັນນີ້ 13 ປີ 11 13 ປີ ໂອ້ ເຂົາເອີ້ນວ່າ ຖ້າຢູ່ໄທນີ້ເຂົາເອີ້ນວ່າລ່ວງລະເມີດ ບໍ່ແມ່ນບໍ່ພີ່ນ້ອງ? ອີ່ຫຍັງນະ ບ່າວພອນກໍບໍ່ຮູ້ເນາະ ກົດໝາຍໄທ ແຕ່ບ່າວພອນຮູ້ແຕ່ວ່າຕ້ອງ 19 20 ຂຶ້ນໄປເນາະ ຢູ່ໄທເພິ່ນເຖິງຈະໃຫ້ເອົາຜົວໄດ້ເນາະ ພໍ່ແມ່ພີ່ນ້ອງ. ປາດໂທ້ ແລ້ວບ່າວພອນກໍໄປເບິ່ງໄດ໋ ເບິ່ງຄົນໄປເມັ້ນ ບາງຄົນວ່າ ໂອ້ ເດັກນ້ອຍນີ້ໂດນຫຼອກໂດນຫຍັງມາເນາະ ເຫັນເຂົາເຈົ້າເວົ້າຢູ່ໄດ໋. ແລ້ວຄົນໄທບາງຄົນເຂົາກໍໄປເມັ້ນວ່າ ບໍ່ສົມຄວນເນາະ ອາຍຸຍັງບໍ່ເຖິງເນາະ. ບ່າວພອນກໍມອງວ່າໄປຊັ້ນແຫຼະເນາະ ຍັງບໍ່ສົມຄວນເນາະ ພໍ່ແມ່ພີ່ນ້ອງ ເພາະວ່າຍັງເດັກເກີນໄປເນາະ. ຫາກໍ 13 ປີ 11 ປີ 12 ປີ ເອົາມາລ້ຽງຄືລູກເນາະ. ໂອ້ຍ ຄິດເອົາທຸກຄົນ ໃນຕົນເດັກນ້ອຍເດ້ ບ່າວພອນເນາະ ມັນບໍ່ສົມຄວນ ບໍ່ສົມເຫດສົມຜົນເດ້ນີ້. ໂອ້ຍ ນັ້ນແຫຼະ ພໍ່ແມ່ພີ່ນ້ອງ ທຸກຄົນຄິດວ່າແນວໃດເນາະ? ຄິດວ່າເປັນຫຍັງຄືພໍ່ແມ່ເພິ່ນຄືໃຫ້ເອົາແຕ່ນ້ອຍແທ້ເນາະທຸກຄົນ? ນັ້ນແຫຼະ ທຸກຄົນກໍສາມາດອອກຄຳຄິດຄຳເຫັນໄດ້. ບ່າວພອນກໍແບບວ່າເຫັນແລ້ວກໍແບບໃຈສັ່ນເນາະ ແບບນີ້ມັນກໍມີບໍ່ເນາະ ພໍ່ແມ່ພີ່ນ້ອງເນາະ? ເດັກນ້ອງເດັກນ້ອຍຄຸຍກັນອີ່ຫຍັງກັນຍັງພໍວ່າໄດ໋ ອັນນີ້ຜູ້ເຖົ້າເນາະ 49 ປີ 50 ປີ ເອົາເມຍ 12 ປີ 13 ປີ ມັນແມ່ນບໍ່ ພໍ່ແມ່ພີ່ນ້ອງ?